ດົນລະເນາະ ບໍ່ໄດ້ເຮັດຄລິບນ້ຳເຕົ້າຫູ້ໃຫ້ທຸກຄົນເບິ່ງ. ອັນນີ້ເຮົາກໍຈະເອົາຖົ່ວເຫຼືອງໄປລ້າງກ່ອນ ແລ້ວເອົາມາເທໃສ່ ແລ້ວກໍເຕີມນ້ຳ ບໍ່ໃຫ້ກາຍ 1100 ບໍ່ຊັ້ນເວລາມັນປັ່ນມັນຈະດັນຝາມັນອອກ. ຝາກໍຕ້ອງໃສ່ໃຫ້ເຊິ່ງ ຖ້າບໍ່ເຊິ່ງມັນຈະບໍ່ທຳງານໃຫ້. ອັນນີ້ວາງຖານກັບອັນນີ້ໃຫ້ມັນເຊິ່ງກັບລູກສອນນີ້ ມັນຈະເຂົ້າລັອກພໍດີ. ເຮົາຈະໃຊ້ຟັງຊັນທີໜຶ່ງເນາະ. ຟັງຊັນໂຕນີ້ມັນຈະຕົ້ມຮອດ 100 ອົງສາ ແລ້ວມັນຈຶ່ງຄ່ອຍປັ່ນ. ເວລາມັນປັ່ນກະປັ່ນແລ້ວຢຸດ ປັ່ນແລ້ວຢຸດເດີ. ມັນໃຊ້ເວລາຢູ່ 25 ນາທີ. ຊ່ວງ 25 ຫາ 20 ນາທີມັນຈະປັ່ນແລ້ວຢຸດ. ຫຼັງຈາກນັ້ນມັນຈະປັ່ນແຮງຂຶ້ນ. ເຫຼືອເວລາປະມານ 10 ນາທີ ສາມາດກົດມອດໄດ້ ແລ້ວຕື່ມນ້ຳໃສ່ຈົນຮອດ 1500 ໄດ້. ຫຼັງຈາກນັ້ນເຮົາຈຶ່ງມາກົດຕົ້ມຕື່ມ. ກົດໃສ່ຟັງຊັນທີສີ່ ມັນຈະຕົ້ມໃຫ້ຕື່ມ, ມັນຈະຕົ້ມຢູ່ແປັບດຽວດອກ. ຖ້າເປັນນ້ຳແບບນີ້ນະ ສາມາດໃສ່ນ້ຳເຕັມໄດ້ເດີ, ແຕ່ວ່າຖ້າວ່າເປັນເມນູທີ່ມັນນ້ຳໜຽວໆ ບໍ່ສາມາດໃສ່ນ້ຳເຕັມແລ້ວຕົ້ມໄດ້ເດີ. ຈາກນັ້ນເຮົາກໍຈະເອົາມາກອງດ້ວຍຜ້າຂາວບາງ. ບໍ່ກອງບໍ່ໄດ້ເນາະ, ຢ່າໄປຫຼົງເຊື່ອຄຳໂຄສະນາຂອງຄົນອື່ນ. ລຸ້ນໃດ ຍີ່ຫໍ້ໃດດີສ່ຳໃດ ມັນກໍຈະໄດ້ກອງ. ຫຼືວ່າກໍແລ້ວແຕ່ ຖ້າຜູ້ໃດແບບບໍ່ຖືສາເຮົາລະມັກກິນແບບເປັນນ້ຳລື່ນໆຄໍແບບນີ້. ອັນນີ້ເຮັດຕັ້ງແຕ່ 5 ໂມງເຊົ້າຈົນຟ້າແຈ້ງ ເພາະວ່າເຮັດປະໄວ້ແລ້ວກໍໄປຫາເຮັດວຽກເຮັດງານຕັ້ງໄວ້ຫັ້ນລະ.